ຮາໂຫຼທຸກຄົນ, ວັນນີ້ເຮົາຮູ້ສຶກຢາກກິນອີ່ຫຍັງທີ່ມັນກະປີ້ກະເປົາເນາະ, ກະເລີຍແບບໄປຊື້ເຂົ້າປຸ້ນ ແລ້ວກະຕີນໄກ່ມາຕຳທຸກຄົນ. ຂ້ອຍມັກກິນແບບໃສ່ຫຼາຍໆແດ່ ແຕ່ດົນໆຂ້ອຍຈະກິນເທື່ອໜຶ່ງ. ທຸກຄົນຢູ່ເຮືອນນະ ຂ້ອຍຈະໃສ່ແບບນີ້ ມັນສະດວກດີເດ້ ມັນຈຶ່ງບໍ່ເປື້ອນ. ແລ້ວເວລາມັນເປື້ອນ ເຮົາກໍສາມາດທີ່ແບບເອົາໄປລ້າງໄດ້ເນາະ. ວ້າຍ ໂລ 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 ເຮຍ ເຮຍ ເຮຍ. ມັນໃຜຢູ່ໃກ້ໆ ມາກິນນຳກັນເດີ. ຂ້ອຍກໍຕຳເຮັດກິນບໍ່ແຊບປານໃດເນາະ, ແຕ່ວ່າມັນກໍພໍກິນໄດ້ ບໍ່ເຖິງຂັ້ນກັບວ່າກິນບໍ່ໄດ້. ຫ້ອງຄົວທຸກຄົນເນາະ ເປັນອີ່ຫຍັງທີ່ແບບມັນຮົກທີ່ສຸດແລ້ວ ຄືເຮົາຈະຕ້ອງເຮັດຫ້ອງຄົວໃຫຍ່ໆ ມັນໜ້າຈະເໝາະສົມກວ່າ. ປ້າ ດ້ວຍຄວາມທີ່ວ່າຂ້ອຍບໍ່ໄດ້ຕຳກິນດົນແລ້ວເນາະ, ຂ້ອຍໄປຊື້ເຄື່ອງຕຳມານະ ລືມຫຍັງບໍ່ລືມ ລືມໝາກເລັ່ນ. ໂອ້ ເອົາລະ ເອົາລະ ດີຈະມີໝາກນາວ ບໍ່ເປັນຫຍັງ ໝາກເລັ່ນບໍ່ໃສ່ກໍໄດ້. ສະໝອງນີ້ເລີ່ມເບີໄປໝົດແລ້ວນະ. ຂ້ອຍກໍຊິມີມະເຂືອ ແລ້ວກໍເອົາໝາກແຕງໃສ່ປະມານເຄິ່ງລູກ. ເອົາລະ ຫອມແຮງ ໝາກນາວນີ້. ໝາກນາວພັນພິຈິດ ມັນຈະຫອມແບບນີ້ເດີທຸກຄົນ ແຕ່ວ່າມັນມີແກ່ນ. ນ້ຳປາແດກ ຂ້ອຍໄປຊື້ປາແດກທີ່ເຂົາເຈົ້າປຸງມານະ ຕຳໃສ່ອີ່ຫຍັງກໍແຊບໆໄດ໋ ແຕ່ວ່າຂ້ອຍລືມໃສ່ຕູ້ເຢັນ ມັນກໍເລີຍແບບຄາຍເຄື່ອງນະ ບູດ ດຽວກໍລົດຊາດມັນປ່ຽນໄປ. ທີ່ເຂົາເຈົ້າຂາຍຕະຫຼາດຫັ້ນນະ ແຊບເດ້ ແຊບກວ່າໂຕນີ້ອີກ. ອັນນີ້ແມ່ນໃຜກໍໜ້າຊິຮູ້ຈັກເນາະ ແຊບກວ່າໂຕນີ້ອີກ ປາແດກທີ່ເຂົາຂາຍ ມັນເປັນປາແດກປຸງທີ່ເຂົາໃຊ້ໃນຮ້ານຕຳເລີຍນະ. ຂະໜາດຂ້ອຍເປັນຄົນທີ່ຕຳບໍ່ແຊບ ມັນຍັງແຊບເລີຍ ແຕ່ມື້ນີ້ໃສ່ບໍ່ໄດ້ເນາະ ເພາະວ່າລົດຊາດມັນປ່ຽນໄປລະ ກິ່ນມັນກໍປ່ຽນໄປ ກໍເລີຍບໍ່ຢາກໃສ່ ເອົາໂຕນີ້ດີກວ່າ. ມີຕີນໄກ່ ມັນຫຼາຍໂພດ ໄດ້ໃສ່ໜ້ອຍໜຶ່ງເອົາ ມັນຄືຊິກິນບໍ່ໝົດດອກ. ສວຍແລ້ວເນາະ ດຽວເຮົາກໍຊິໄດ້ໄປປ່ອຍແບ້ລະ. ສ່ວນຕົວນີ້ກໍເກັບໄວ້ໃນຕູ້ເຢັນຕໍ່ ເພາະວ່າກິນບໍ່ໝົດ. ທຸກຄົນ ຕອນນີ້ເຮົາກໍຕຳຮຽບຮ້ອຍແລ້ວເນາະ ກິນຄົນດຽວ. ຕຳເຜັດແຮງເດ້ ໃສ່ເຜັດປະມານແບບ ຕຳໜ້ອຍດຽວ ເຜັດໄປມາກ. ຫັ້ນໆ ເອົາແມ່. ແຊບຢູ່ເດ້. ເບລີເລີຍ ນ້ຳມູກມາ. ຖ້າຜູ້ໃດມັກແຫ້ງເປັນໄອ ເຮັດໃຫ້ໜ້າຜູ້ໃດເປັນສິວງ່າຍ ຂ້ອຍເລີຍບໍ່ມັກກິນ ກິນຍາກ. ປືອນແລ້ວນີ້. ອີ່ມ ໄປທາງນະ.